ແລ່ນມາໄດ້ປະມານ 2 ກິໂລເນາະ 2-3 ກິໂລ. ເມື່ອຍໆ ເບິ່ງກໍເມື່ອຍ. Put your fucking hands up! Just bounce. ໂອ້ ນັ່ງກິນກ່ອນຈຶ່ງໄປ. ເປົາກໍມີ ແມ່ນຫຍັງກໍມີ ຄົບຊຸດ. ເຂົາເຈົ້າໃຫ້ຄົນມາຂາຍເຄື່ອງ. ໄປ ຢ່າ ເຊົ້າໄປ. ການພັດທະນາ ພັດທະນາຫຼາຍ ຕຶກ. ມັນເປັນໂຮງງານ ເຂົາບໍ່ໃຫ້ຄົນເຊົ່າຕິ? ມັນເປັນໂຮງງານໂຮງການ ເປັນເມືອງໜຶ່ງຂອງເຂົາເຈົ້າ. ຈອດລົດໄວ້ໃສ? ເຂົາກຳລັງກໍ່ສ້າງ. ຊິເບິດຫຼາຍເນາະ ບ້ານບໍ່ໃຫຍ່. ຍາວໄປພຸ້ນອີກເດ້. ຕະກີ້ມັນມີລ້ຽວນີ້ກໍເຮັດຊື່ຍາວໄປພຸ້ນອີກ. ເຂົາຕັນທາງອີກ. ຕັນທາງໃສ? ລອງໄປເບິ່ງ. ເອົາ ບໍ່ຍ່າງເລີຍລະ? ໄປຍ່າງຢູ່ພຸ້ນເອົາ. ຍ່າງຢູ່ໃສ? ຂີ່ລົດເລາະນີ້ພຸ້ນ. ໂອ້ ນ້ຳມັນລົດຫຼາຍ. ເນາະ ວິດນີ້ກໍຈະຄົບກັບ. ສະບາຍດີ ພົບກັນອີກແລ້ວກັບປິງໂກ້. ມື້ນີ້ຊິພາມາແລ່ນເນາະ ບໍ່ໄດ້ເຈີກັນດົນແລ້ວ. ມື້ນີ້ກໍມາເຂດເສດຖະກິດພິເສດເມືອງໄຊເສດຖາ. ຕອນນີ້ກຳລັງຊິມາແລ່ນ. ບັນຍາກາດກຳລັງດີ ຕາເວັນກຳລັງຊິຕົກດິນ. ໂອ້ ຫົນທາງງາມຫຼາຍເນາະ ເຂົາກຳລັງເຮັດໃໝ່. ນີ້ເບິ່ງເລີຍສຸດສາຍຕາ ກວ້າງຫຼາຍ. ຕອນນີ້ເຮົາກຳລັງແລ່ນ ເລັວໆ. ໄຫວບໍ່? ໂອ້ຍ ໂອ້ຍ ເມື່ອຍ ເມື່ອຍ. ໂອ້ຍ ເມື່ອຍຫຼາຍ ມາໄກໆລະ ໄກເຕີບລະ. ໂອ້ຍ ຂອງເຂົາເຈົ້າ ເຂົາເຈົ້າທີ່ຢູ່ເນາະ. ເຮັດຮ້ານຢອງ. ເມື່ອຍຫຼາຍ. ຕອນນີ້ເຮົາກໍແລ່ນມາໄດ້ປະມານ 2 ກິໂລເນາະ 2-3 ກິໂລ. ເມື່ອຍ ເມື່ອຍ ເບິ່ງກໍເມື່ອຍ. ຕອນນີ້ເຮົາກໍມາເຖິງເຂດກຳລັງກໍ່ສ້າງເນາະ ຂອງເຂດພັດທະນາເສດຖະກິດເມືອງໄຊເສດຖາ. ຕອນນີ້ຕຶກກຳລັງສ້າງໃໝ່ ພົບເຫັນວ່າປະມານຫົກເຈັດຊັ້ນເນາະ ເປັນຍາວໄປເລີຍ. ການພັດທະນາຖືວ່າກຳລັງພັດທະນາເນາະ ເຂດນີ້ເນາະ. ໂອ້ ບັນຍາກາດຄັກຫຼາຍ ເຢັນດີ. ຍາມແລງມາແລ່ນຄັກ. ນີ້ໜ້າຈະເປັນໂຮງງານເນາະ ໂຕນີ້ໂຮງງານຕັ້ງໃໝ່.